ມື້ນີ້ຈາກະຊິມາຣີວິວຮ້ານອາຫານເປີດໃໝ່ຢູ່ທີ່ເມືອງນ້ຳບາກ ແຂວງຫຼວງພະບາງ ໃຫ້ທຸກຄົນຮູ້ເດີ. ກໍຄືຮ້ານອາຫານໂຕນີ້ຈະເປັນຮ້ານອາຫານແຄມນ້ຳບາກເດີທຸກຄົນ, ຈະເປັນຮ້ານອາຫານທີ່ເຂົາເຈົ້າເປີດໃນດອນຊາຍ ເມືອງນ້ຳບາກ ແຂວງຫຼວງພະບາງ. ເປັນຮ້ານອາຫານທີ່ໂຄດງາມ ແລ້ວກໍຈະມີກິດຈະກຳລ່ອງເຮືອໃຫ້ເຮົານຳ ສຳລັບຜູ້ໃດທີ່ມາຫຼິ້ນຢູ່ໃນເມືອງນ້ຳບາກ. ອັນນີ້ຜູ້ໃດທີ່ຢາກມາຮ້ານອາຫານແບບວ່າວິວດີໆ ບັນຍາກາດດີໆ ຄ້າຍໆກັບເມືອງເຟືອງ ໂຕນີ້ຈອຍຂໍແນະນຳຮ້ານໂຕນີ້ເລີຍ. ແລ້ວຜູ້ໃດຢາກຮູ້ວິທີມາແບບຮ້ານໂຕນີ້ຕັ້ງຢູ່ໃສ ກໍມາເບິ່ງຄລິບນຳກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືໄດ້ມາເມືອງນ້ຳບາກເດີ. ມາເມືອງນ້ຳບາກມື້ນີ້ຈອຍກໍຄືຈະມາກິນເຂົ້າຢູ່ໃນຮ້ານອາຫານທີ່ເຂົາເຈົ້າເປີດໃໝ່ ກໍຄືຈະເປັນຮ້ານອາຫານແຄມນ້ຳບາກເດີທຸກຄົນ. ຈະເປັນຮ້ານອາຫານທີ່ໂຄດງາມນະທຸກຄົນ. ຈອຍມາຄັ້ງແລກຮູ້ສຶກວ່າຖືກໃຈແຮງ ເພາະວ່າມັນຄ້າຍໆກັບເມືອງເຟືອງເລີຍທຸກຄົນ. ຈະເປັນຮ້ານອາຫານແບບວ່າເປັນແຄມທີ່ຢູ່ໃນລຽບດອນຊາຍແບບນີ້ນະທຸກຄົນ. ນີ້ກໍຄືຈະເປັນລຽບດອນຊາຍຈັ່ງຊີ້ເລີຍ ແລ້ວກໍຄືຈະມີແມ່ນ້ຳ ແລ້ວກໍຄືເຂົາບອກວ່າມີກິດຈະກຳໃຫ້ເຮົານຳ ສຳລັບຜູ້ໃດທີ່ຢາກລ່ອງເຮືອກໍສາມາດໄປລ່ອງໄດ້. ຊົ່ວໂມງໜຶ່ງ 50 ພັນຕໍ່ໜຶ່ງຄັນ, ເຮົາຈະນັ່ງສອງ ຫຼືວ່າສາມຄົນກໍໄດ້ແບບນີ້ນະ ໃນເຮືອນະທຸກຄົນ. ຄືແບບວ່າໂຄດດີເລີຍ. ຈອຍມາຄັ້ງແລກຮູ້ສຶກແບບປະທັບໃຈແຮງ ແລ້ວກະຮູ້ສຶກດີໃຈແຮງທຸກຄົນ ທີ່ແບບວ່າໄດ້ມາຮ້ານອາຫານທີ່ເຂົາເຈົ້າຫາກັບເປີດໃໝ່ ທີ່ກຳລັງຮິດກຳລັງດັງແຮງໃນຊ່ວງນີ້ຢູ່ໃນເມືອງນ້ຳບາກ. ຜູ້ໃດໄດ້ມາກໍຄືຕ້ອງມາຜ່ານແບບນີ້ນະທຸກຄົນ. ເຂົາເຈົ້າກຳລັງແບບວ່າຫາກັບເປີດ ຍັງບໍ່ທັນຮອດເດືອນເທື່ອ. ຄົນແຕ່ລະມື້ນີ້ຄືຈະຫຼາຍແຮງ ເພາະວ່າໂດຍສະເພາະແມ່ນມື້ວັນເສົາວັນທິດ ເນື່ອງຈາກວ່າວັນເສົາວັນທິດເປັນມື້ທີ່ເຂົາເຈົ້າມານັ່ງພັກຜ່ອນນູ້ນນີ້ນັ້ນ ເພາະວ່າເຂົາເຈົ້າຊິມານັ່ງແບບບັນຍາກາດຕອນແລງຕອນເຊົ້ານູ້ນນັ້ນ. ຮ້ານໂຕນີ້ແມ່ນເຂົາຊິເປີດຕັ້ງແຕ່ 9 ໂມງເຊົ້າຈົນຮອດ 9 ໂມງແລງເດີທຸກຄົນ. ສຳລັບຜູ້ໃດທີ່ຢາກມາກໍສາມາດເຂົ້າມາໄດ້. ຮ້ານອາຫານແຄມນີ້ມັນຈະຕັ້ງຢູ່ທາງຫຼັງຕະຫຼາດແລງເມືອງນ້ຳບາກເລີຍເດີທຸກຄົນ. ຈະຄືຈະເຂົ້າມາເສັ້ນທາງເມືອທາງບ້ານໂພນໄຊ ແຕ່ວ່າເຂົ້າມາແຄ່ແປັບດຽວແລ້ວກໍຮອດເລີຍ ເພາະວ່າມັນຈະເປັນຮ້ານອາຫານແຄມເມືອງນ້ຳບາກ ມັນຈະຢູ່ໃນເມືອງນ້ຳບາກຢູ່ແລ້ວນະທຸກຄົນ. ຄືແບບວ່າໂຄດດີນະທຸກຄົນ ຄືຢ່າງເຫັນນີ້ແຫຼະ. ຜູ້ໃດທີ່ໄດ້ເບິ່ງຄລິບນີ້ກໍຊິຮູ້ເລີຍວ່າວິວມັນດີຫຼືບໍ່ດີ. ສຳລັບຜູ້ໃດມັກໃນການຖ່າຍຮູບກໍສາມາດເຂົ້າມາພາຍເຮືອຖ່າຍຮູບ ຫຼືວ່າມາຖ່າຍຮູບຫຼິ້ນຢູ່ໃນຮ້ານອາຫານ ຢູ່ໃນຮ້ານອາຫານແຄມແບບນີ້ກໍໄດ້ທຸກຄົນ. ຄືແບບວ່າດີແຮງ ຄືຢ່າງທີ່ເຫັນນີ້ແຫຼະທຸກຄົນ. ໂຄດດີສຸດໆ. ອາຫານກໍມີຫຼາກຫຼາຍແບບໃຫ້ເຮົາເລືອກ. ສຳລັບຜູ້ໃດທີ່ຢາກເລືອກກິນເມນູໃດກໍສາມາດມາເບິ່ງຕາມເມນູທີ່ເຂົາເຈົ້າຈັດລຽນໃຫ້ແບບນີ້ນະທຸກຄົນ. ແຕ່ວ່າຄັ້ງນີ້ຈອຍມາແມ່ນຕອນຈອຍກິນເຂົ້າ ຈອຍບໍ່ໄດ້ຖ່າຍໃຫ້ເບິ່ງເດີທຸກຄົນ. ຈອຍກໍຖ່າຍໃຫ້ເບິ່ງແຕ່ໃນຮ້ານກ່ອນ ເພາະວ່າຈອຍມາແບບວ່າມັນກະທັນຫັນໂພດທຸກຄົນ ແບບວ່າຖ່າຍບໍ່ທັນແບບນີ້ນະ. ຫຼັງຈາກນີ້ທຸກຄົນ ເຮົາກໍຄືແລ້ວແລ້ວສຳລັບການພາເບິ່ງອັນໃນຮ້ານ. ຕໍ່ມາຈອຍກໍຄືຈະພາໄປເບິ່ງກິດຈະກຳການລ່ອງເຮືອຂອງຈອຍເດ້ ເພາະວ່າມາຄັ້ງແລກເຮົາກໍຕ້ອງລ່ອງເຮືອນຳແມ່ນທຸກຄົນ ເພາະວ່າຊົ່ວໂມງໜຶ່ງພຽງ 50 ພັນກີບເທົ່ານັ້ນ. ສຳລັບຈອຍແລ້ວຮູ້ສຶກວ່າມັນໂຄດຄຸ້ມນະທຸກຄົນ ຊົ່ວໂມງລະ 50 ພັນກີບນີ້ ເຂົາບອກວ່າແລ້ວແຕ່ເຮົາຢາກລ່ອງໄປໃສກໍລ່ອງ ຢາກໄປທາງໃດກໍໄປ ແລ້ວກໍຮອດຊົ່ວໂມງເຮົາກໍກັບມາແບບນີ້ນະທຸກຄົນ. ຄືແບບວ່າມາມື້ນີ້ຈອຍກໍມາຄົນດຽວຢູ່ແລ້ວແໝ ຈອຍບໍ່ຮູ້ວ່າຊິໄປລ່ອງຈັ່ງໃດ ຈອຍກໍເລີຍຕ້ອງໃຫ້ຜູ້ຈັດການຮ້ານພາໄປເລີຍ ຄືໃຫ້ຜູ້ຈັດການຮ້ານແຄມປິງນ້ຳບາກເປັນຄົນພາຍ ເຮົາເປັນຄົນຂີ່. ຜູ້ຈັດການທຸກຄົນຈະວ່າໄປ ຍັງແບບອາຍຸໜ້ອຍກວ່າເຮົາອີກແໝ. ຄືຈະເປັນຜູ້ຈັດການທາງຮ້ານເພິ່ນເດີທຸກຄົນ. ມາກໍຄືຈະມີເດັກນ້ອຍຫຼາຍແຮງເລີຍຢູ່ໃນການມາລ່ອງ ມາອາບນ້ຳຫຼິ້ນຢູ່ບ່ອນແຖວຮ້ານອາຫານແຄມນ້ຳບາກນີ້ທຸກຄົນ ເພາະວ່າມັນເປັນຢູ່ຕິດກັບອັນນັ້ນທຸກຄົນ ຢູ່ເທິງອັນຂົວຂ້າມບ້ານໂຂງໜ້ອຍດຽວໜຶ່ງເດ້. ຄືມັນຈະຢູ່ໃກ້ໆແບບວ່າດອນບ້ານໂຂງ ວັນແຕ່ລະປີທີ່ເຂົາເຈົ້າຈັດບຸນປີໃໝ່ ບຸນສົງການຢູ່ປະເທດລາວຫັ້ນນະ ຄືແບບວ່າມັນຈະເປັນ ອັນນີ້ມັນຈະຢູ່ທາງເໜືອນີ້ໜ້ອຍໜຶ່ງນະ ຄືມັນຈະຢູ່ຕິດດອນນີ້ເລີຍ. ສຳລັບຜູ້ໃດທີ່ຢາກມາກໍສາມາດມາໄດ້ທຸກຄົນ. ຊ່ວງນີ້ບັນຍາກາດໂຄດດີແບບນີ້ເລີຍ ຄືແບບວ່າ ອັນນີ້ກໍຄືຈະບໍ່ໄດ້ຢູ່ໄກຢູ່ໄກ. ອັນນີ້ຈະເປັນຮ້ານແລກທີ່ຈອຍເຫັນຢູ່ເມືອງນ້ຳບາກ ທີ່ເຂົາເຈົ້າມາເປີດເປັນແຄມຢູ່ໃນກາງແມ່ນ້ຳບາກແບບນີ້ ໂຄດດີເລີຍນະທຸກຄົນ. ວິວສະໄຕກັບເມືອງເຟືອງເລີຍ. ຜູ້ໃດທີ່ຢາກມາ ຈອຍຂໍແນະນຳມາໂຕນີ້ໄດ້ເລີຍເດີທຸກຄົນ. ອັນນີ້ກໍຄືຈະເປັນຮ້ານອາຫານແຄມ. ຈອຍຂໍຢ້ຳສະຖານທີ່ອີກເທື່ອໜຶ່ງເດີ ກໍຄືສະຖານທີ່ໂຕນີ້ຈະຕັ້ງຢູ່ທາງຫຼັງຕະຫຼາດແລງເມືອງນ້ຳບາກເດີ. ກໍຄືຈະຂີ່ລົດເຂົ້າມາທາງບ້ານໂພນໄຊເດີທຸກຄົນ ຂີ່ລົດຂຶ້ນມາທາງບ້ານໂພນໄຊ ມັນຈະເປັນທາງແຍກລົງມາໜ້ອຍດຽວໜຶ່ງກໍຮອດແລ້ວ. ອັນຮ້ານອາຫານໂຕນີ້ນະ ຄືແບບວ່າບັນຍາກາດດີແບບນີ້ເລີຍທຸກຄົນ. ເຮົາມາມື້ແລງ ເຮົາກໍຊິສາມາດເຫັນແບບວິຖີຊີວິດຂອງຄົນແຖວໝູ່ບ້ານ ເຂົາຫາຢູ່ຫາກິນ ບໍ່ວ່າຈະເປັນການລົງເອົານ້ຳ ເອົາຄວາຍລົງໄປອາບນ້ຳຢູ່ໃນນ້ຳບາກ ແລ້ວກະຜູ້ໃດອັນ ມານີ້ແບບມັນກໍຈະມີການຂວ້າງແຫຫາປານູ້ນນີ້ນັ້ນເດີທຸກຄົນ. ເຂົາເຈົ້າກໍຈະມີການຫວ່ານແຫຫາປາໃນແມ່ນ້ຳບາກທຸກຄົນ. ຈະວ່າໄປປາຍັງມີຫຼາຍເດີແມ່ນ້ຳບາກນີ້. ຢູ່ບ້ານຈ້ອຍຄືຫາຍາກແທ້ວ່າປາໃນແມ່ນ້ຳລຳທານ, ແຕ່ວ່າເມືອງນ້ຳບາກນີ້ຄືວ່າຫາງ່າຍ, ເຫັນເຂົາຫາຄືວ່າໄດ້ຫຼາຍແຮງ, ປາມີຫຼາຍແຮງ. ແລ້ວສຳລັບການຣີວິວຮ້ານອາຫານແຄມເມືອງນ້ຳບາກວັນນີ້ ຈ້ອຍກໍຄືຈະໄດ້ຂໍຈົບສ່ຳນີ້ເດີ. ຜູ້ໃດຢາກມາກໍສາມາດມາໄດ້ເດີທຸກຄົນ. ແລ້ວພົບກັນໃໝ່ຄລິບໜ້າ. ແລ້ວກໍບາຍບາຍ, ພົບກັນໃໝ່ຄລິບໜ້າເດີ.